ເອົາ ສະບາຍດີເພື່ອນໆ ພີ່ໆ ນ້ອງໆ ເນາະ ຊາວໄຮ່ຊາວສວນ ມືໃໝ່ພີ່ນ້ອງ ຜູ້ທີ່ວ່າກຳລັງທີ່ເລີ່ມທີ່ມາເຮັດການກະເສດ ທາງດ້ານປູກກາເຟເດີພີ່ນ້ອງເນາະ ເຮັດສວນກາເຟ. ແຕ່ວ່າຖ້າພີ່ນ້ອງເປັນພື້ນຖານ ກໍຂໍອະນຸຍາດຜ່ານໄປເນາະ ຄລິບນີ້ຊິມາແນະນຳເພື່ອນໆ ມືໃໝ່ທີ່ກຳລັງມາຊື້ໄຮ່ຊື້ສວນພີ່ນ້ອງ ຢາກປູກກາເຟວ່າເຮົາຈະປູກແນວໃດ ຈະເຮັດວິທີການໃດເນາະພີ່ນ້ອງເນາະ. ອັນນີ້ແມ່ນເບ້ຍກາເຟກາຕີມໍເດີພີ່ນ້ອງເດີ ເຮົາຊິມາອັບເດດໃຫ້ເບິ່ງວິທີປູກກາເຟພີ່ນ້ອງ ໃຫ້ຕົ້ນງາມ ໝາກດົກພີ່ນ້ອງ. ຂັ້ນຕອນທຳອິດກໍມີແຕ່ວ່າເຮົາກໍໄປເລືອກເອົາໃນຢູ່ຕົ້ນມັນເນາະ ຕົ້ນທີ່ວ່າມັນມີໝາກດີແລ້ວເອົາມາກ້າ ກ້າແລ້ວພີ່ນ້ອງ ມັນຂຶ້ນມາເຮົາກໍຈັ່ງເອົາມາໃສ່ຖົງເນາະ ແລ້ວກໍຮັກສາໄປອີກປະມານເຄິ່ງປີ ຫຼືວ່າປີໜຶ່ງກໍໄດ້ພີ່ນ້ອງເນາະ ເຮົາກໍຈັ່ງເອົາລົງມາປູກ. ການທີ່ເຮົາຈະປູກບັດນີ້ພີ່ນ້ອງ ຊິມາແນະນຳເນາະ ຖືວ່າຂຸມຕົວນີ້ຊິບໍ່ເຫັນເນາະ ຊິເອົາມາເລີ່ມຂຸມທີສອງເລີຍເນາະ. ການທີ່ເຮົາຕ້ອງປູກພີ່ນ້ອງ ເຮົາຕ້ອງກຽມຂຸມກ່ອນເນາະ ໄດ້ເບ້ຍແລ້ວກໍກຽມຂຸມ ກຽມຂຸມ ຂຸດຂຸມກ່ອນ ຂຸດຂຸມແລ້ວກໍເອົາຝຸ່ນຄອກ ຫຼືວ່າປຸຍຮອງພື້ນທີ່ເປັນປຸຍທຳມະຊາດພີ່ນ້ອງ ແຕ່ວ່າເຄມີກໍໃຊ້ໄດ້ຄືກັນພີ່ນ້ອງເນາະ ແລ້ວແຕ່ຜູ້ທີ່ມີຫຼືບໍ່ມີເນາະ. ເອົາປຸຍທຳມະຊາດເປັນຝຸ່ນຄອກມາ ເຮົາກໍມາຂຸດຂຸມແລ້ວກໍໂຮຍ ເອົາໂຮຍລົງໄວ້ພີ່ນ້ອງ ໃຫ້ຢ່າງໜ້ອຍປະມານທິດໜຶ່ງພີ່ນ້ອງເນາະ ໃຫ້ໄດ້ທິດໜຶ່ງພີ່ນ້ອງ ຫຼືວ່າ 10 ວັນ 14 15 ວັນກໍດີຄືກັນພີ່ນ້ອງ ເພື່ອວ່າມັນຈະໄດ້ເປັນການບົ່ມ ຫຼືວ່າໝັກເນາະ ໃຫ້ເຂົາເບິດທາດແກັສພີ່ນ້ອງເນາະ. ເພາະວ່າຖ້າເຮົາເອົາມາໃໝ່ໆ ຝຸ່ນຄອກໃໝ່ໆນີ້ມັນຈະຮ້ອນພີ່ນ້ອງ ເຮົາກໍໝັກໄວ້ກ່ອນເນາະ ໃຫ້ມັນເຢັນ ໃຫ້ມັນເປື່ອຍ ໃຫ້ມັນເນົ່າກ່ອນເນາະ. ໃນເມື່ອໄດ້ຂຸມຈັ່ງຊັ້ນແລ້ວພີ່ນ້ອງ ເຮົາຊິມາແນະນຳ ເຮົາກໍຈີກຖົງຢາງໂລດເດີພີ່ນ້ອງເດີ ຫຼືວ່າມີມີດກໍເອົາມີດຕັດເນາະ ຕັດຕົ້ນມັນອອກກ່ອນ ເພື່ອຫຍັງ? ເພື່ອເອົາຮາກຄົດມັນອອກພີ່ນ້ອງເນາະ ຕັດກົ້ນມັນອອກ ກົ້ນຖົງຢາງເດີພີ່ນ້ອງ. ເບ້ຍທີ່ງາມພີ່ນ້ອງ ເຮົາເອົາຖົງຢາງອອກ ຈະເຫັນຮາກອ້ອມຢູ່ນີ້ເນາະ. ພີ່ນ້ອງ ເປັນຈັ່ງໃດເນາະ ບັດນີ້ເນາະ. ໂອເຄ ຈະເຫັນຮາກອ້ອມຢູ່ນີ້ເນາະ ເປັນແບບນີ້ພີ່ນ້ອງ. ຫຼັງຈາກນັ້ນເຮົາກໍເອົາອອກກົ້ນມັນນີ້ເນາະ ເອົາຄ່ອຍດຶງອອກພີ່ນ້ອງເນາະ. ຖ້າເຫັນຮາກແກ້ວພີ່ນ້ອງ ຮາກແກ້ວທີ່ມັນຄົດ ເຮົາກໍເດັດອອກພີ່ນ້ອງ ຫຼືວ່າເອົາມີດໜີບອອກ ມີດຕັດເນາະ ເອົາມີດຕັດໜີບອອກ ກໍພະຍາຍາມບໍ່ໃຫ້ຖົງແຕກເດີພີ່ນ້ອງເດີ ໃຫ້ເບົ້າແຕກ ຖ້າເບົ້າແຕກເຂົາຈະໂຊເນາະ. ໃນເມື່ອເອົາອອກແລ້ວ ຮາກຄົດເຂົາພີ່ນ້ອງ ເຮົາຄ່ອຍວາງລົງ ໃຫ້ມັນຕົງໆເລີຍເດີພີ່ນ້ອງເດີ ໃຫ້ມັນຊື່ໆ ຊື່ໆກໍຄືວ່າຕົງໆ ຕົງໆຄືວ່າຊື່ໆເນາະພີ່ນ້ອງເນາະ. ເຂົ້າໃຈງ່າຍຢູ່ພີ່ນ້ອງ ສັບຕະຫຼາດ ສັບພື້ນບ້ານກັບສັບສາກົນເພິ່ນເວົ້າກັນ ປະມານນີ້ກໍໂອເຄພີ່ນ້ອງ ລຽບຮ້ອຍເນາະ ກໍມີແຕ່ວ່າປະໄວ້. ແຕ່ວ່າພີ່ນ້ອງເນາະ